ຕິມັນເຜີ ມັນຈະເກີດບັນຫາ. ເພິ່ນວ່າສະຕິມາ ໝາບໍ່ກັດ, ສະຕິຖືກຕັດ ຈະໄປກັດກັບໝາ. ສະຕິມາ ປັນຍາເກີດ, ສະຕິຕະເຫຼີດ ກໍຈະເກີດບັນຫາ ທ່ານທັງຫຼາຍ. ອັນນີ້ເພິ່ນວ່າສະຕິ. ໃນຂະນະທີ່ເຮົາມີສະຕິຢູ່ ເຮົາກໍຄວນທີ່ຈະມີສຳປະຊັນຍະ ຄວາມຮູ້ໂຕ ໃນການເວົ້າ, ການທຳ, ການເຈລະຈາ. ມີສະຕິແລ້ວ ໃນຂະນະທີ່ເວົ້າ, ທີ່ເຮັດ, ທີ່ທຳ ກໍມີສຳປະຊັນຍະ ຄວາມຮູ້ໂຕ. ຕອນນີ້ເຮົາກຳລັງເຮັດຫຍັງ? ເຮົາກຳລັງທຳຫຍັງ? ໃຫ້ຮູ້ສຶກໂຕ, ໃຫ້ຮູ້ສຶກ ຮູ້ເມື່ອຄີງ ເພິ່ນວ່າເນາະ, ສຳປະຊັນຍະ ຄວາມຮູ້ເມື່ອຄີງ. ໃນຂະນະທີ່ເຮົາຂັບລົດ ເຮົາກໍຮູ້ເມື່ອຄີງວ່າ ໂອ້ ຕອນນີ້ກຳລັງຂັບລົດຢູ່, ຊິເຮັດຫຍັງ ຊິທຳຫຍັງ ກໍເກີດສະຕິຂຶ້ນມາບັງຄັບ ໄດ້ເຫັນ ມີສະຕິຄວບຄຸມເນາະ ແລ້ວກໍມີຄວາມຮູ້ໂຕຢູ່ສະເໝີ. ດັ່ງນັ້ນ ທ່ານທັງຫຼາຍ ອາດຕະມາໄດ້ຍົກຫົວຂໍ້ທຳຂຶ້ນເບື້ອງຕົ້ນວ່າ ທຳມະຈາຣິງ ທຳໂມ ຫະເວ ຣັກຂະຕິ ທຳມະຈາຣີ ເຊິ່ງແປວ່າ ທຳຍ່ອມຮັກສາຜູ້ປະພຶດທຳ. ຖ້າເຮົາປະພຶດທຳ ພຽງແຕ່ເອົາທຳມະຂອງພະພຸດທະເຈົ້າ ເລື່ອງຂອງການມີສະຕິນີ້ມາປັບໃຊ້ໃນຊີວິດ ມັນຈະເກີດເປັນສິ່ງທີ່ດີໆນະ. ທຳມະໂຕນີ້ຈະຮັກສາເຮົາບໍ່ໃຫ້ຕົກໄປໃນຄວາມປະໝາດ, ບໍ່ໃຫ້ຕົກໄປໃນຄວາມເສື່ອມເສຍ ຫຼືວ່າເສຍຫາຍນະ. ມີສະຕິໂຕດຽວ ກໍເຮັດໃຫ້ເກີດເປັນປະໂຫຍດສູງສຸດແກ່ຊີວິດ. ເພາະສະນັ້ນ ໃນວາລະໂອກາດປີໃໝ່ ຟ້າໃໝ່ ສົງການເນາະ ກໍຂໍອ້າງອີງເອົາຄຸນພະລັດຕະນະໄຕ, ຄຸນພະພຸດທະເຈົ້າ, ຄຸນພະທຳ, ຄຸນພະສົງ, ຄຸນບິດາມານດາ, ຄຸນຄູບາອາຈານ ຈົ່ງມາເປັນຕະບະ ເປັນເດຊະ ເປັນພະລະວະປັດໄຈ ປົກປັກຮັກສາທ່ານທັງຫຼາຍ ໃຫ້ມີແຕ່ຄວາມສຸກ ຄວາມຈະເລີນ ໂຊກດີມີໄຊ ໃຫ້ສຳເລັດຄວາມມຸ່ງມາດປາດຖະໜາທຸກຄົນທຸກທ່ານທຸກປະການ. ເທສະນາປະລິໂຍສາເນ ໃນການທີ່ສຸດແຫ່ງການສະແດງພະທຳມະເທດສະໜາ ຂໍໃຫ້ຄວາມປາດຖະໜາຂອງທ່ານທັງຫຼາຍທີ່ເປັນໄປໂດຍຊອບປະກອບດ້ວຍທຳ ຈົ່ງພະລັນສຳເລັດ, ຈົ່ງພະລັນສຳເລັດ ທຸກທິວາລາຕີການ. ເທດສະໜາມາພໍສົມສະໄໝໄດ້ເວລາ ຈຶ່ງຂໍສົມມຸດຍຸຕິປົງໄວ້ແຕ່ພຽງເທົ່ານີ້. ນິດຖິຕາ.